ຈົ້າ, ກ່ອນອື່ນກໍຂໍສະບາຍດີບັນດາທ່ານທຸກທ່ານ. ຂໍຮຽນທ່ານປະທານຜູ້ຕາງໜ້າທີມງານແປຟ້າ ພ້ອມດ້ວຍທີມງານທີ່ຫ້ອງການໃຫຍ່ທີ່ພາກພື້ນ ແລະ ສປປ ລາວ ແລະ ປະເທດໄທທີ່ນັບຖື. ຂ້າພະເຈົ້າຕາງໜ້າສູນຕ້ານເອດ ແລະ ພຕພ ຂໍສະແດງຄວາມຍິນດີ ແລະ ເປັນກຽດທີ່ໄດ້ເຂົ້າຮ່ວມໃນກອງປະຊຸມພອສໃນຄັ້ງນີ້. ແປຟ້າໄດ້ໃຫ້ການຊ່ວຍເຫຼືອຫຼາຍດ້ານໃຫ້ແກ່ແຜນງານແຫ່ງຊາດຕ້ານເອດຂອງພວກເຮົາ ໃນການໂຕ້ຕອບການລະບາດຂອງ HIV ເອດໃນລາວ, ເຊິ່ງເຫັນວ່າຊ່ວຍໃຫ້ພວກເຮົາມີຄວາມຄືບໜ້າ ແລະ ປະສົບຜົນສຳເລັດໃນຫຼາຍໆດ້ານ, ເຮັດໃຫ້ເຮົາສາມາດຂະຫຍາຍຕາໜ່າງ ແລະ ປັບປຸງສາທາລະນະສຸກໃນບໍລິການວຽກງານ HIV ເອດ ແລະ ຫຍັບເຂົ້າໃກ້ການບັນລຸເປົ້າໝາຍ 95-95-95 ເປັນກ້າວໆ. ເວົ້າສະເພາະແລ້ວ, ແປຟ້າໄດ້ຊ່ວຍແຜນງານແຫ່ງຊາດຕ້ານເອດຂອງພວກເຮົາໃນການນຳໃຊ້ເຕັກນິກ ຫຼື ນະວັດຕະກຳໃໝ່ທີ່ມີປະສິດທິພາບ ທີ່ສອດຄ່ອງກັບຄວາມຕ້ອງການຂອງພວກເຮົາ, ໂດຍສະເພາະແມ່ນວຽກງານການປ້ອງກັນກ່ອນການສຳຜັດ ຫຼື ແປຣບ ໃນກຸ່ມປະຊາກອນສ່ຽງ ແລະ ຄູ່ຜູ້ຕິດເຊື້ອ HIV ທີ່ມີຜົນເລືອດຕ່າງໆ, ການຄົ້ນຫາຜູ້ຕິດເຊື້ອ HIV ພ້ອມຄູ່ຂອງເຂົາເຈົ້າ, ການກວດກັ່ນຕອງ HIV ດ້ວຍຕົນເອງ, ການປັບປຸງຄຸນນະພາບຂອງການບໍລິການປິ່ນປົວ ທີ່ເຮັດໃຫ້ຄົນເຈັບໄດ້ເຂົ້າຢາໄວພາຍໃນວັນດຽວ ແລະ ໃຫ້ຢາໃນຫຼາຍເດືອນ ແລະ ການຕິດຕາມຜົນຂອງການກວດໄວຣັສໂຫຼດຢ່າງໃກ້ຊິດ ເຮັດໃຫ້ຄົນເຈັບມີຄຸນນະພາບຊີວິດທີ່ດີຂຶ້ນ ແລະ ບໍ່ສົ່ງເຊື້ອຕໍ່ຫາຄົນອື່ນ. ໄປຄຽງຄູ່ກັບຜົນສຳເລັດ ເຊິ່ງທ່ານສາມາດຕິດຕາມບົດນຳສະເໜີ, ກໍຍັງມີສິ່ງທ້າທາຍຫຼາຍຢ່າງ ຊຶ່ງພວກເຮົາຈະໄດ້ສືບຕໍ່ປັບປຸງ ແລະ ພັດທະນາໃຫ້ແຜນງານຕ້ານເອດໃຫ້ມີບາດກ້າວໃໝ່, ນະວັດຕະກຳໃໝ່, ໄປຄຽງຄູ່ກັບສືບຕໍ່ການຂະຫຍາຍຈຸດບໍລິການໃຫ້ກວ້າງຂວາງ ແລະ ປົກຄຸມໃນລະດັບເມືອງໃນຕໍ່ໜ້າ ແລະ ເລັ່ງໃສ່ຄວບຄຸມກໍລະນີທີ່ຕິດເຊື້ອໃໝ່ທີ່ມີທ່າອ່ຽງເພີ່ມຂຶ້ນຕາມການລາຍງານຂອງຢູເນດໃຫ້ໄດ້ ແລະ ເລັ່ງໃຫ້ບັນລຸເປົ້າໝາຍ 95-95-95 ໄດ້ໄວຂຶ້ນ. ໃນປີນີ້ ພວກເຮົາກໍໄດ້ປັບປຸງກົດໝາຍວ່າດ້ວຍການກັນ ແລະ ຄວບຄຸມເຊື້ອ HIV ພະຍາດເອດ ເພື່ອໃຫ້ສອດຄ່ອງກັບຕົວຈິງ ແລະ ເປີດໂອກາດໃຫ້ຄູ່ຮ່ວມງານ, ຊຸມຊົນ ແລະ ໜ່ວຍງານເອກະຊົນ ໄດ້ມີສ່ວນຮ່ວມໃນການກັນ ແລະ ຄວບຄຸມ HIV ເອດ ຢ່າງມີປະສິດທິພາບ. ເສດຖະກິດການເງິນໃນປັດຈຸບັນທີ່ເປັນຜົນກະທົບທີ່ຮ້າຍແຮງຕໍ່ການພັດທະນາແຜນງານຕ້ານເອດຂອງພວກເຮົາ ແລະ ເພື່ອເຮັດໃຫ້ການປັບປຸງຄຸນນະພາບ ແລະ ການຂະຫຍາຍຕາໜ່າງການບໍລິການໃຫ້ແກ່ຜູ້ຕິດເຊື້ອ HIV, ຜູ້ເປັນພະຍາດເອດ ແລະ ຜູ້ໄດ້ຮັບຜົນກະທົບໄດ້ຢ່າງກວ້າງຂວາງ ແລະ ມີປະສິດທິຜົນອີກເທື່ອໜຶ່ງ, ຂ້າພະເຈົ້າຂໍການຮ່ວມມື ແລະ ຊ່ວຍເຫຼືອທາງດ້ານງົບປະມານ ແລະ ວິຊາການຈາກແປຟ້າ ແລະ ຄູ່ຮ່ວມພັດທະນາອື່ນໆ ເພື່ອເຮັດໃຫ້ພວກເຮົາສາມາດຄວບຄຸມການຕິດເຊື້ອໃໝ່ໂດຍໄວ ແລະ ຍຸຕິ HIV ເອດ ໃນ ສປປ ລາວ ໃນທີ່ສຸດ. ສຸດທ້າຍນີ້ ຂ້າພະເຈົ້າກໍຂໍຂອບໃຈນຳໂຄງການແປຟ້າທີ່ໃຫ້ການສະໜັບສະໜູນ ແລະ ຂໍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ຄວາມຜາສຸກ, ມີຜົນສຳເລັດທຸກປະການໃນໂອກາດວັນຄຣິສມາດ ແລະ ປີໃໝ່ທີ່ຈະມາເຖິງ. ຂໍຂອບໃຈ.